ສະບາຍດີເນາະພີ່ນ້ອງເຮົາ. ມື້ນີ້ຊ່າງຊາຍຢູ່ທາງຕະຫຼາດບຶງທາດຫຼວງເນາະ ຊິມາເບິ່ງຫົນທາງຄອນກຣີດທີ່ເພິ່ນກຳລັງສ້າງນີ້ເນາະ ຢູ່ທາງຫຼັງນີ້ເນາະ. ເຮົາຊິຂີ່ເລາະໄປເບິ່ງວ່າເພິ່ນເຮັດຮອດໃສແລ້ວເນາະ. ດຽວເຮົາໄປເບິ່ງນຳກັນ. ຄືໃນເມື່ອກ່ອນລະແມ່ນເພິ່ນເລີ່ມເຮັດແຕ່ພຸ້ນແຫຼະ ແລ້ວມາສຸດບ່ອນນີ້ເນາະ ມາສຸດບ່ອນນີ້ ມາສຸດຢູ່ບ່ອນນີ້ແຫຼະ ເພິ່ນຢຸດໄວ້ກ່ອນເນາະ. ແຕ່ດຽວນີ້ເພິ່ນເລີ່ມເຮັດຕໍ່ໄປໃນສວນນີ້ ວ່າທາງມັນເພເນາະ ຕອນຊ່ວງນັ້ນທາງມັນເພ ເພິ່ນປູຢາງເນາະ ແຕ່ເມື່ອກ່ອນເພິ່ນປູຢາງ ແຕ່ດຽວນີ້ເພິ່ນເລີ່ມເຮັດຂ້າງນັ້ນລະ ເລີ່ມເຮັດຂ້າງເບື້ອງນັ້ນ. ດຽວເຮົາຂີ່ລົດໄປເບິ່ງນຳກັນວ່າເພິ່ນເຮັດຮອດໃສລະ. ດຽວໄປເບິ່ງນຳກັນ. ຈັບເຊືອກຂຶ້ນດີໆ. ທາງຍາກເດ້ໂຕນີ້. ໄປ ອ້າວ ເດີນທາງເນາະບັດນີ້ ທາງຍາກໆ. ມັນເປັນເນີນ. ມັນເປັນຂຸມ ເປັນຂຸມຂຶ້ນລົງເນາະ. ດຽວເຮົາໄປເບິ່ງນຳກັນ. ຢູ່ນີ້ກໍເປັນທາງຫຼັກເນາະ ທາງໂຕນີ້ເປັນທາງຫຼັກ ທາງທີ່ເພິ່ນໃຊ້ໃຫ້ລົດທົ່ວໄປແລ່ນໄດ້ເນາະ. ຄືຢູ່ໃນຫັ້ນທີ່ເຮົາໄປເບິ່ງ ຫວ່າງຄລິບທີ່ແລ້ວທີ່ເຮົາໄປເບິ່ງເຂົາເຈົ້າແລ່ນອອກກຳລັງກາຍ ແມ່ນຢູ່ໃນໂຊນນັ້ນເນາະ. ແຕ່ວ່າໂຊນນີ້ຊິເປັນທາງຫຼັກ ແລະ ຊິເປັນທາງເຂົ້າຕຶກອີ່ຫຍັງຕ່າງໆ ທີ່ເປັນນິຄົມຂອງຈີນລະ ທີ່ເຂົາເຈົ້າມາສ້າງໄວ້ເນາະ. ແຕ່ໂຕນີ້ຊິໃຊ້ເປັນທາງຫຼັກ ເປັນທາງໃຫ້ລົດທ່ຽວ ລົດທົ່ວໄປແລ່ນ. ແຕ່ໃນຊ່ວງໜຶ່ງມັນເພເນາະ ມັນເພ ເມື່ອກ່ອນເພິ່ນປູຢາງເອົາ ປູຢາງເອົາມັນເພ ແລ້ວດຽວນີ້ເພິ່ນມາເຮັດໃໝ່ ເຮັດເປັນຄອນກຣີດບັດນີ້ ເສີມເຫຼັກຢ່າງດີເລີຍລະ ຄືຊິບໍ່ເພລະບັດນີ້ ຄັນເພກໍອີກຫຼາຍປີ. ແມ່ນ ຍັງມີຢາງໃຫ້ເຫັນໜ້ອຍໜຶ່ງເນາະ ຢາງເກົ່າ ຢາງທີ່ເພິ່ນປູໄວ້ຍັງມີໃຫ້ເຫັນໜ້ອຍໜຶ່ງ. ພາບກໍຊິຢາກສັ່ນໆເນາະ ເພາະວ່າທາງມັນເປັນຂຸມຫຼາຍ ເພິ່ນບໍ່ໄດ້ເກດເນາະ ເພາະວ່າບໍ່ໄດ້ໃຫ້ລົດທ່ຽວ ແຕ່ວ່າຊ່າງຊາຍຢາກມາຖ່າຍໃຫ້ພີ່ນ້ອງເຮົາເບິ່ງຊື່ໆເນາະ ວ່າທາງເສັ້ນນີ້ເນາະ ເພິ່ນເຮັດໄປຮອດໃສ. ແຕ່ວ່າກໍຍັງມີລົດມາຊີ້ເນາະ ມີລົດກະບະຂີ່ສວນມາຢູ່ທາງນັ້ນ. ເພິ່ນກໍຕັນໄວ້ເນາະ ນີ້ເນາະ ຕັນໄວ້ບໍ່ໃຫ້ລົດທ່ຽວ ແຕ່ລົດຈັກກະ ເຂົາເຈົ້າກໍຍັງມາຢູ່ເນາະ ລົດສ່ວນຂອງລົດຈັກເນາະ. ດຽວປະໃຫ້ລົດໃຫຍ່ໄປກ່ອນ. ດຽວເພິ່ນຊິເຮັດໄປຮອດໃສ? ໂອ້ ເປັນຂຸມແຮງເນາະ ໝາກໍຍັງອັນນັ້ນ ຊິຕົກຄົນລົດ. ນີ້ກໍເປັນແຖວເພິ່ນກຳລັງສ້າງໃໝ່ເບິດ. ດຽວເຮົາຂີ່ໄປເລື້ອຍໆ. ອໍ ເພິ່ນເຮັດມາຮອດບ່ອນນີ້ເນາະ ສຳລັບທາງໂຕນີ້. ຊ່ວງນີ້ກໍເປັນໜ້າຝົນ ໜ້າຝົນແລ້ວ ຄືຊິວ່າເພິ່ນໂຈະກ່ອນບໍ ຫຼືຈັ່ງໃດ ຫຼືວ່າຍັງຊິເຮັດຕໍ່ ແຕ່ຄ່ອຍເຮັດໄປບໍ? ເພິ່ນເຮັດມາສຸດບ່ອນຂົວນີ້ເນາະ. ສ່ວນໂຕນັ້ນແມ່ນເພິ່ນກະກຳລັງຕັດທາງໄປ ເພິ່ນກະຊິໄປບຸກເບີກເຮັດເປັນອັນບ່ອນຕຶກເພິ່ນຂຶ້ນມາອີກແຫຼະ. ຄອນກຣີດ ທາງຄອນກຣີດມັນສຸດຢູ່ບ່ອນນີ້ເນາະ ເພິ່ນເຮັດມາສຸດຮອດບ່ອນນີ້. ດຽວເຮົາຂີ່ຕໍ່ໄປຕື່ມອີກໜ້ອຍໜຶ່ງເນາະວ່າ ຫຼັງຈາກສຸດບ່ອນນີ້ແລ້ວ ເພິ່ນເຮັດເປັນຈັ່ງໃດອີກ. ດຽວເຮົາຂີ່ໄປຕື່ມອີກ. ທາງຄອນກຣີດນີ້ບໍ່ທັນໄດ້ຮອດຂົວເທື່ອເນາະ ຮອດສຸດແຕ່ບ່ອນນີ້ ແຕ່ເພິ່ນຢຸດກ່ອນລະ. ສ່ວນທາງນີ້ກໍຍັງຊິເປັນຂົວເນາະ ເປັນຂົວແລ້ວຊິເປັນທາງຢາງ ເພິ່ນບິດນີ້ໄປເປັນທາງຢາງ. ເປັນບ່ອນສະຕັອກຊາຍເພິ່ນເດ້ນີ້ເນາະ. ໂອ້ ເພິ່ນເຮັດເປັນສະໜາມກອບບໍ ຄືສະໜາມກອບບໍ່ ຢູ່ບ່ອນນັ້ນ. ເພິ່ນເຮັດເປັນໂນນ ເປັນນັ້ນ ເຮັດຄືສະໜາມກອບເລີຍບ່ອນນີ້. ເພິ່ນກຳລັງສ້າງເປັນສະໜາມກອບເນາະ. ຊ່າງຊາຍກໍບໍ່ໄດ້ເຂົ້າມາທາງນີ້ດົນແລ້ວ ເພາະວ່າເພິ່ນປິດໄວ້ເນາະ ທາງມັນເພແລ້ວເພິ່ນປິດໄວ້ ເພິ່ນບໍ່ໃຫ້ລົດມາທ່ຽວ ລົດເຂົ້າມາ. ມື້ນີ້ກໍລອງມາເບິ່ງເນາະ ເພາະວ່າເຫັນເຂົາເຮັດທາງຄອນກຣີດ. ສົງໄສເພິ່ນຊິເປັນສະໜາມກອບນີ້ ເພິ່ນເຮັດມີໜອງມີຫຍັງພ້ອມ. ໂອ້ ລົດເຈືອກເນາະ ລົດເສຍຫຼັກ ເສຍຫຼັກ ເພາະວ່າມາຂີ່ຢູ່ບົນດິນຊາຍເນາະ ດິນຊາຍມັນຊິເຮັດໃຫ້ລົດເຈືອກ. ດຽວເຮົາໄປທາງບົນມັນບໍ່ມື່ນເນາະ. ທາງນັ້ນຊິເປັນສະໜາມກອບ ມີຕຶກ ຫຼືວ່າເຂົາເຈົ້າມາສ້າງໄວ້ເພື່ອຄົນຈີນເນາະ ທີ່ວ່າເຂົາເຈົ້າຕ້ອງການອອກມາເຮັດຄ້າເຮັດຂາຍ ເຮັດທຸລະກິດຢູ່ບ້ານຕ່າງປະເທດເນາະ. ແມ່ນພວກນັ້ນແຫຼະຈັ່ງຊິໄດ້ມາເຊົ່າມາຊື້ໄດ້ເນາະ. ບ່ອນນີ້ເພິ່ນກໍໂຈະອອກເບິດລະ ທາງຢາງ ທາງຢາງເພິ່ນໂຈະອອກລະ ຊິເປັນດິນແດງເນາະ. ດຽວໄປເບິ່ງກັນວ່າທາງຢາງຍັງຊິເຫຼືອບໍ່ ເຫຼືອຮອດໃສ. ເພິ່ນລອກຢາງອອກເບິດລະ. ແຕ່ວ່າເພິ່ນຄືເອົາຂີ້ເຫຍື້ອມາຖິ້ມຢູ່ນີ້ເນາະ ຂີ້ເຫຍື້ອ ຫຼືວ່າມາຖິ້ມຢູ່ນີ້. ເໝັນປຸ້ມກີບເລີຍ. ນີ້ກໍເປັນບ່ອນສະຕັອກດິນຊາຍທີ່ເພິ່ນໄປສ້າງສະໜາມກອບ. ນີ້ກໍມາຮອດຂົວອີກຈຸດໜຶ່ງ ຂົວຈຸດໜຶ່ງ. ໂອ້ ຊິຍັງເປັນທາງຢາງຢູ່ເນາະ ມາຮອດບ່ອນຂົວຊິຍັງເປັນທາງຢາງຢູ່. ຍັງເປັນທາງຢາງຢູ່ ມາຮອດບ່ອນຂົວນີ້. ໃນຈຸດນີ້ກໍມີທາງເປັນຄື້ນ ເປັນອັນນັ້ນໜ້ອຍໜຶ່ງເນາະ ທາງເພເນາະ ເປັນທາງຢາງ ແຕ່ວ່າມັນຊຸດ ມັນເພ ມັນບໍ່ໄດ້ມາດຕະຖານເນາະ. ເພິ່ນກໍຊິຮື້ອອອກໃໝ່ເບິດແຫຼະນີ້ ຮື້ອອກໃໝ່ ປູຄອນກຣີດເອົາເນາະ. ນີ້ກໍມາສຸດນີ້ລະ ສຸດທາງຢາງເຮົານີ້ລະ. ເອົາ ຈັ່ງໃດກໍຝາກພີ່ນ້ອງເຮົາກົດໄລ້ກົດແຊ ກົດຕິດຕາມໃຫ້ຊ່າງຊາຍນີ້ເດີ. ຈັ່ງໃດຄລິບກໍຊິຍາວເນາະ ເພາະວ່າຄລິບຊ່າງຊາຍເພິ່ນໃຫ້ໂພສໄດ້ບໍ່ເກີນ 15 ນາທີເນາະ.